ສອງ ຄັດໜຶ່ງ ເທກໜຶ່ງ. ໂອເຄ ມື້ນີ້ເຮົາມາຫຍັງມື້ນີ້? ຄັດຄັກໆ ຕອນທີສອງ ຕອນທີສອງເນາະ. ຕອນພິເສດ ຟີເຈີຣິງ ຮອບປິງຟິມຊາເລັນຈ໌. ມັນເປັນຈັ່ງໃດເຮີ? ກະທາງທີມງານເນາະ ທາງທີມງານຮອບປິງຟິມຊາເລັນຈ໌ນີ້ກະໄດ້ຄັດນຳກັນນີ້ແຫຼະ ຄັດໜັງທີ່ໜ້າສົນໃຈສຳລັບພວກເຮົານະ ມາ 15 ເລື່ອງ. ເລື່ອງທີ່ສົ່ງມາຮູ້ສຶກວ່າ 40 ປາຍເລື່ອງພຸ້ນເດ້. ແມ່ນ ໂອ້ ກໍຖືວ່ານີ້ ໂອເຄ ໄດ້ຮັບຄວາມສົນໃຈ. ສຳລັບຜູ້ສ້າງໜັງຢ່າງພວກເຮົາລະດີໃຈເລີຍແຫຼະ ທີ່ມີອີເວັນຈັ່ງຊີ້ເນາະ ໃຫ້ນ້ອງໆ ແລ້ວກໍເຫັນນ້ອງໆ ຄົນທີ່ສົນໃຈເຮັດຮູບເງົາສັ້ນນີ້ເຮັດເຂົ້າມາຫຼາຍ. 40 ເລື່ອງນີ້ຖືວ່າເກີນເປົ້າຫຼາຍແຫຼະ. ແລ້ວກໍມັນຖືກຊ່ວງກັກໂຕ ກໍເລີຍວ່າຄືຊິແມ່ນໃຜກໍອຶດອັດເນາະ ຢາກເຮັດແນ່ເນາະ. ແລ້ວກໍຊ່ວງນີ້ກໍບ້ານເຮົາກໍງຽບໆແນ່ເນາະ ການແຂ່ງຂັນອັນໃດກໍເວທີໃດກໍຄ່ອນຂ້າງບໍ່ມີ ບໍ່ມີເນາະ. ກໍຄິດຮອດຫຼາຍເວທີ ກໍດີລະທີ່ໄດ້ເຫັນຜົນງານເຂົ້າມາ. ແລ້ວຜົນງານທີ່ເຮົາເລືອກມາ ຈຸດປະສົງກໍຄືວ່າເຮົາຢາກໃຫ້ຄວາມຮູ້ສຳລັບນ້ອງໆ ບໍ່ຢາກໃຫ້ສົ່ງມາແລ້ວກໍໄດ້ລາງວັນ ແລ້ວກໍບໍ່ໄດ້ ແລ້ວກໍເມືອເຮືອນຊື່ໆຫັ້ນນະ. ແຕ່ວ່າເຮົາມີໄອເດຍວ່າ ເຮົາມາວິຈານນ້ອງໆກັນເຖາະ ແຕ່ຕ້ອງເຜື່ອໃຈຮັບຄຳວິຈານແຫຼະເນາະ. ຫວັງວ່າຊິເກີດປະໂຫຍດຫັ້ນແຫຼະເນາະ. ພະຍາຍາມມີເປົ້າໝາຍຮ່ວມກັນຫັ້ນແຫຼະວ່າເຮົາ ຈິງກໍບໍ່ໄດ້ຢາກເຮັດໃຫ້ແບບ ສົມມຸດວ່າມີວິຈານຄຳແຮງໆ ແລ້ວຢາກໃຫ້ຫຼາຍໆຄົນທີ່ບໍ່ເຂົ້າໃຈພວກເຮົາວ່າມັນຊິເປັນໃນແງ່ລົບຫັ້ນນະ. ບໍ່ຢາກໃຫ້ຄິດຈັ່ງຊັ້ນ ຢາກໃຫ້ຄິດວ່າທີ່ເສຍເວລາ ຫຼືວ່າເຮັດກັນນຳກັນນີ້ ກໍຍ້ອນວ່າຢາກສົ່ງເສີມວົງການ ຫັ້ນນະ ຢາກໃຫ້ມັນຊ່ອຍເກີດປະໂຫຍດທັງວົງການ ທັງຄົນເຮັດ ແລະ ວົງການວິຈານນຳເດ້. ມັນກະທັງໄດ້ສອງເບື້ອງລະເນາະ ກະຢ່າສຸທໍ້ ເອົາຄຳວິຈານໂຕນີ້ໄປເພື່ອພັດທະນາຕົວເອງລະກັນເນາະ. ໂອເຄ ເລີ່ມເລີຍເນາະ. ເລີ່ມເລີຍ. ເລື່ອງທີໜຶ່ງ ຊື່ເລື່ອງວົງຈອນ ໂດຍຜູ້ກຳກັບຊ້າງ. ແລ້ວດຽວເຮົາມາເບິ່ງນຳກັນວ່າ ວ່າມັນ ເປັນຈັ່ງໃດເນາະ. ມີທັງໝົດ 1797 ຄົນ. ແມ່ນຫຍັງເຮີ້ຍ? ໄປຫາປາແລ້ວສ່ຽວ. ໂອ້ຍ ໄປກໍໄປ ໄປ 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 ໄປ. ເຮີ້ຍ ໂນລີສ່ຽວ ມຶງກໍລອຍນ້ຳເປັນບໍ່? ບໍ່ເປັນແຫຼະເຮີ້ຍ ອາໄສໂຕນີ້ແຫຼະ. ໄດ້ ບໍ່ເປັນຫຍັງ ມານຳກັນ ບໍ່ຕ້ອງຫ່ວງນະ. ໂອ້ ລະວ່າຄຳນາງ ພໍແຕ່ຫຼຽວເຫັນໜ້າ. ເຮີ້ຍ ເຮີ້ຍ ເຮັດຫຍັງເຮີ້ຍ ເຮີ້ຍ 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 ພໍແດ່ ນີ້. ເອົາເຮີ້ຍ ນີ້ນະ ໂດນນ້ຳປິດນະ. ເອະ ໝໍນີ້ນະ ບໍ່ເຫັນນະເຮີ້ຍ ເອະ. ໂອເຄ ວົງຈອນ. ບໍ່ເຂົ້າໃຈຕອນທ້າຍເນາະ ໝາຍເຖິງວ່າອາດຊິບໍ່ເຄລຍ ຕ້ອງໃຫ້ເຮົາເດົານະວ່າ ນີ້ເຫັນບໍ່ ເຮົາຕ້ອງໄດ້ເປີດເບິ່ງຕອນທ້າຍເຮົາສາມເທື່ອເນາະ ວ່າສະຫຼຸບຊັອດສຸດທ້າຍມັນ ນອນນິ່ງໆ ມັນແມ່ນຫຍັງ ເພາະວ່າຫັ້ນນະ ກໍເລີຍມັນບໍ່ເຄລຍຕົງນີ້ວ່າເຮົາຊິຈັ່ງໃດ ເປັນຫຍັງຄືຈັງຫວະ ຄືແບບໃຫ້ເບິ່ງໜ້ອຍແທ້ເນາະ ຕອນສຸດທ້າຍແບບບໍ່ຮອດວິຊ້ຳນະ ບໍ່ແນ່ໃຈວ່າບັນຫາມັນແມ່ນຫຍັງຊື່ໆ ເພາະວ່າທາຍມິງຂອງຊັອດແຕ່ລະຊັອດທາງໜ້າ ກໍຍັງມີ ກໍເລົ່າເລື່ອງມາຕອນຕົ້ນຫາກາງເລື່ອງກໍຄືໄດ້ ເພາະວ່າມັນເປັນ ມີທັກສະ ມີພື້ນຖານການເລົ່າເລື່ອງດ້ວຍຊັອດກວ້າງ ແຄບ ຫຍັງພວກນີ້ຫັ້ນນະ establish ເຂົາເອີ້ນຫຍັງ ພາສາລາວ establish ຊັອດເປີດສະຖານະການ ແບບໃຫ້ຮູ້ວ່າຢູ່ໃສ ຈັ່ງໃດ ເລື່ອງດຳເນີນໄປໃສເນາະ ແລ້ວກໍມີປູໜ້ອຍໜຶ່ງວ່າ ເອີຍ ຕົວລອຍນ້ຳເປັນຊິຕີ້ ແມ່ນຫຍັງ ແມ່ນຫຍັງຫັ້ນນະ ແລ້ວກ່ອນທີ່ຈະມາເຮັດຫຍອກກັນບໍ ຫຼືຈັ່ງໃດຫັ້ນນະ ຈົນຕົກນ້ຳໄປ ໜ້າຈະອຸບັດຕິເຫດເດ້ ເບິ່ງຄືເນາະ ແຕ່ວ່າ ຫຍຸ້ງກັບການຊິດປາຫຍັງກໍວ່າໄປ ແລ້ວກໍອຸບັດຕິເຫດ ກໍເປັນອັນໜຶ່ງທີ່ຢາກຄອມເມັນ ແມ່ນເລື່ອງບົດນີ້ແຫຼະ ຄວາມໝາຍວ່າມັນກໍຊິບໍ່ເຄລຍໜ້ອຍໜຶ່ງເນາະ ວ່າສະຫຼຸບຕົວລະຄອນມັນມີແຮງບັນດານໃຈແມ່ນຫຍັງ ເຮັດໃຫ້ເກີດຄອນຟລິກໂຕນີ້ຫັ້ນນະ ເຮັດ ຫຼືວ່າມັນແມ່ນຕັ້ງໃຈຫວາ ຫຼືບໍ່ຕັ້ງໃຈ ຄັນເຮົາເບິ່ງແລ້ວເຮົາບໍ່ເຂົ້າໃຈ ອັນນີ້ກໍຄືເປັນການບ້ານຂອງຜູ້ກຳກັບ ທີ່ເອົາໄປຄິດວ່າເຮົາຢາກໃຫ້ຄົນງົງຫວາ ຄັນຜູ້ກຳກັບຢາກໃຫ້ເຮົາງົງ ກໍຖືວ່າຜູ້ກຳກັບສຳເລັດ ແມ່ນໆ ແຕ່ຄັນຜູ້ກຳກັບຕັ້ງໃຈວ່າຢາກໃຫ້ເຮົາເຂົ້າໃຈ ເຮົາບໍ່ເຂົ້າໃຈ ໝັ້ນໃຈປານໃດເນາະ ກັບສິ່ງທີ່ເກີດຂຶ້ນ ຢາກຈົບແບບຈຳສະແກນະເນາະ ຄວາມໝາຍກໍຄືຢາກຈົບແບບໜັງຜີທີ່ເຮົາເອີ້ນໃຊ້ວິທີການປຶ້ງ ອະໄລຢ່າງເงี้ຍນະ ເຮົາເອີ້ນຈຳສະແກນນະ ແບບເຮັດໃຫ້ຢ້ານຈົນໂດດເລີຍນະ ມັນບໍ່ຮອດ ມັນຍ້ອນຈັງຫວະດົນຕີກັບຈັງຫວະພາບຕຶ້ງໆ ຫັ້ນນະ ມັນກໍເລີຍເປັນແບບເບົາໆ ຈົບໄປແບບເບົາໆ ບາງໆ ຫັ້ນນະ ມັນຍັງບໍ່ຕົກໃຈ ມັນອາດຊິເປັນເລື່ອງຂອງຈັງຫວະໄຄລແມັກເນາະ ເພາະວ່າຕອນທີ່ໝູ່ກັບມານະ ຄືເຮົາເຫັນເລີຍເດ້ ເຮົາເຫັນຄົນນັ້ນຢູ່ຫັ້ນນະ ຢືນນິ່ງໆ ຢູ່ຫັ້ນນະ ແລ້ວບັດນີ້ຄ່ອຍມາແບບປຶ້ມຫັ້ນນະ ມັນກໍເລີຍບໍ່ອິມແພັກປານໃດ ແຕ່ວ່າຖ້າແບບບາງເທື່ອປູມາກ່ອນວ່າບໍ່ໃຫ້ເຫັນໜ້າ ຫຼືບໍ່ໃຫ້ເຫັນຫຍັງຫັ້ນນະ ແບບອາດຊິໄດ້ຍິນສຽງ ຫຼືອາດຊິເຫັນແຕ່ຕີນ ຫຼືອາດຊິເຫັນແຕ່ອີ່ຫຍັງກອກແກກກອກແກກກ່ອນນະ ແລ້ວກໍມາປຸ້ມທີດຽວ ອາດຊິອິມແພັກໃນລະດັບໜຶ່ງ ເຫັນເບິດໂຕ ມັນກໍມີວິທີການຂອງມັນຢູ່ ເຂົາເອີ້ນເຕັກນິກຕັດຕໍ່ແບບເລັ່ງສະປີດນະ ຄືໜັງຈູອອນ ແມ່ນຫຍັງເຂົາມັກໃຊ້ ໜັງມາຈາກເກົາຫຼີໂຊນນັ້ນ ທີ່ເຫັນເບິດໂຕມາກໍຢ່າງນັ້ນນະ ມັນຈະກຶ່ງ ເພາະສະນັ້ນກໍສິ່ງທີ່ເອົາໄປແນະນຳໄດ້ກໍຄືເບິ່ງເລື່ອງຈັງຫວະການວາງເພງກັບຕັດຕໍ່ເນາະ ໃນຄວາມໝາຍວ່າຖ້າເຮົາຢາກໃຫ້ມັນຄົນຈຳສະແກໃຫ້ຄົນຕື່ນຫັ້ນນະເນາະ ກໍຕ້ອງໃຫ້ມັນມີພະລັງຫຼາຍກວ່ານີ້ ເປັນເລື່ອງຂອງເລື່ອງຜີອີ່ຫຼີ ເຮົາວ່າປູຕອນທຳອິດຫັ້ນນະ ຍາວໂພດ ມັນອາດຊິເປັນເລື່ອງດຣາມາໄປແລ້ວເນາະ ແບບເກືອບຊິຮອດທ້າຍແລ້ວ ພີ່ຄ່ອຍມາຮູ້ວ່າ ອຸບັດຕິເຫດ ແລ້ວຊ່ວງທີ່ມັນສຳຄັນຄືໜັງເປັນຂອງຜີນີ້ ມັນໄວໂພດຊື່ໆ ໂອເຄ ອາດຊິຈົບຕອນອຸບັດຕິເຫດເລີຍກໍຍັງໄດ້ເນາະ ຖ້າໃຫ້ມັນບໍ່ເປັນເລື່ອງຜີນະ ມັນອາດຊິໂອເຄ ຄວາມຈິງຄັນຈົບອຸບັດຕິເຫດກໍໜ້າສົນໃຈໄດ໋ ຄວາມໝາຍ ແມ່ນໆ ແລ້ວ ເອົ້າ ແລ້ວສະຫຼຸບເບິ່ງໝູ່ຈົມນ້ຳຕາຍແລ້ວເຮັດໃຫ້ ມັນຕ້ອງຫາສະຖານະການທີ່ໜ້າສົນໃຈຕົງນັ້ນຫັ້ນນະ ເຮົາປູເລື່ອງຜີມັນໜ້ອຍໂພດ ແລ້ວມັນກໍບໍ່ຄ່ອຍອິມແພັກປານໃດ ອີກເລື່ອງໜຶ່ງຄືການດີໄຊຊັອດເນາະ ຄືໂອເຄ ເຂົ້າໃຈວ່າອາດຊິບໍ່ມີໄຟ ຫຼືອີ່ຫຍັງຕອນຊັອດທີ່ຖ່າຍຢູ່ນ້ຳຕອນກາງຄືນຫັ້ນນະ ເພາະວ່າເຮົາບໍ່ເຫັນດີເທວເລີຍ ບໍ່ແນ່ໃຈວ່າປາຍທາງເຮົາໜ້າຊິມືດຫັ້ນແຫຼະ ແລ້ວມັນບໍ່ໄດ້ແມັດເສດຫຍັງຫັ້ນນະ ເຮົາຕ້ອງໄດ້ແບບນັ່ງເລັງດີໆ ວ່າ ເອີຍ ເຮັດຫຍັງຫັ້ນນະ ອັນນີ້ເປັນເລື່ອງຂອງເຕັກນິກ ແມ່ນໆ ອັນນີ້ສຳຄັນ under exposure ກໍຄືມັນ under ເກີນໄປຫັ້ນນະເນາະ ມັນມືດເກີນໄປ ຈົນບໍ່ເຫັນດີເທວຫຍັງເລີຍ ຢ່າງຂີ້ລ້າຍ ຄັນມັນມືດກໍຕ້ອງໃຫ້ມີເງົາ ຫຼື ແສງໜ້ອຍໜຶ່ງ ບໍ່ຫັ້ນແຫຼະ ອັນນີ້ບໍ່ໄດ້ເວົ້າເຖິງຄວາມງາມເດ້ ອັນນີ້ເວົ້າປະເດັນຄື ໃຫ້ເຂົ້າໃຈ ໃຫ້ເຫັນວ່າເຮົາຢາກເລົ່າຫຍັງຫັ້ນນະ ບາງຊັອດ ສອງສາມຊັອດທີ່ມັນບໍ່ຮູ້ເລີຍວ່າຊັອດນັ້ນມັນເລົ່າຫຍັງຊື່ ໂອເຄ ເລື່ອງຕໍ່ໄປ ເລື່ອງທີສອງ ຊື່ເລື່ອງວ່າ ແອັກ ຜູ້ກຳກັບ ຊາລີ ເຮັດໃນສິ່ງທີ່ຕົວເອງມັກ ປະສົບຜົນສຳເລັດ ບໍ່ແມ່ນເລື່ອງທີ່ງ່າຍເລີຍ ໂດຍສະເພາະຕອນທ່ານມີຄວາມຢ້ານ ຄວາມຢ້ານຖືກຄົນອື່ນເວົ້າໃຫ້ ຖືກຕຳໜິ ຈົນເຮັດໃຫ້ທ່ານຂາດຄວາມໝັ້ນໃຈ. ແຕ່ທ່ານຈະຮູ້ໄດ້ຈັ່ງໃດວ່າທ່ານປະສົບຜົນສຳເລັດ ຫຼືວ່າລົ້ມເຫຼວ ໃນຕໍ່ເມື່ອທ່ານຍັງບໍ່ໄດ້ເລີ່ມເລີຍ? ດັ່ງນັກຂຽນຊື່ດັງໄດ້ກ່າວໄວ້ວ່າ, ເຄັດລັບຂອງການກ້າວໄປທາງໜ້າ ຄືການລົງມືເຮັດ. ສຳລັບຂ້ອຍ, ພວກທີ່ຍັງບໍ່ເຄີຍລົ້ມເຫຼວ, ນັ້ນຄືພວກທີ່ຍັງບໍ່ເຄີຍເລີ່ມ. ສະນັ້ນ, ດັ່ງຄົນຄົນໜຶ່ງໄດ້ກ່າວໄວ້ວ່າ, ເຮັດກະຖືກດ່າ, ບໍ່ເຮັດກະຖືກດ່າ. ເລືອກເຮັດດີກວ່າ. ໃນຂະນະທີ່ຖືກດ່າ, ຢ່າງໜ້ອຍເຮົາກໍຍັງໄດ້ເຮັດ. ເພາະວ່າການລົງມືເຮັດສາມາດປ່ຽນໄດ້ຫຼາຍຢ່າງ. ໃຜເປີດກ່ອນ? ເຮົາເປີດກ່ອນບໍ່? ໂອເຄ ແອັກ ຜູ້ກຳກັບຊາລີ ຮູ້ຈັກນ້ອງຊາລີເປັນການສ່ວນໂຕ ກະຮູ້ວ່າມີປະສົບການລະດັບໜຶ່ງໃນການເຮັດວຽກໂປຣດັກຊັນ ເພາະສະນັ້ນກໍເລີຍວ່າບໍ່ເຊີໄພຣສ໌ ກໍຖືວ່າດີຫັ້ນແຫຼະ ລີລາການເລົ່າເລື່ອງວ່າຊັ້ນຊະ ແລະ ເມສເສດທີ່ເຮົາຢາກເວົ້າ ມັນສື່ອອກມາໄດ້ຕົງ ແລະ ງ່າຍ ມັນກໍເລີຍກາຍມາເປັນຈຸດອ່ອນຂອງມັນໜ້ອຍໜຶ່ງ ບ່ອນທີ່ມັນງ່າຍ ຄືເຮົາສື່ສານເມສເສດອອກມາແບບງ່າຍໆເລີຍວ່າ ຂ້ອຍຄິດຈັ່ງຊີ້ແຫຼະ ແລະ ບົດສະຫຼຸບມັນກໍເປັນຈັ່ງຊີ້ ດ້ວຍສຽງບັນຍາຍຫັ້ນນະ ແມ່ນ ເຊິ່ງມັນກໍບໍ່ຜິດ ແລ້ວກະລີລາຕັດຕໍ່ ທຣານຊິຊັນຕ່າງໆ ພວກນີ້ເປັນໃນທາງເຕັກນິກ ໂອເຄ ເລື່ອງນີ້ຖືວ່າມາຄົບ ແລ້ວກະມີການໂຊຂອງເນາະ ປຶບປັບ ປຶບປັບ ມູຟເມັນ ກ້ອງແມ່ນຫຍັງພວກນີ້ກະໄດ້ ແລ້ວກະເປັນການເຮັດເລື່ອງໃນໂຈດທີ່ແບບ ຄືຊິແມ່ນ ໂອເຄ ຕົວລະຄອນໜຶ່ງໂຕໃນຫ້ອງໜຶ່ງຫ້ອງ ກູຊິເຮັດຫຍັງໄດ້ແດ່ ແລະ ພະຍາຍາມໃຫ້ມັນດີບຫັ້ນນະ ຖືວ່າດີ ຖືວ່າດີສຳລັບເຮົາ. ສິ່ງທີ່ຢາກໃຫ້ແນະນຳກໍຄືເລື່ອງສະຖານທີ່ຊື່ໆ ໂປຣດັກຊັນດີໄຊໂດຍລວມຈັ່ງຊີ້ ທີ່ມັນໄປອັດຢູ່ໃນຄໍເນີໜຶ່ງ ແລ້ວມັນຮູ້ສຶກວ່າມັນໜ້າຈະມີໂລເຄຊັນອື່ນພາຍໃນເຮືອນບໍ່ ຫຼືຈັ່ງໃດ ຫຼືວ່າເຮົາເຊັດອັບໃຫ້ມັນໄດ້ແກຣນກວ່ານີ້ ໃຫ້ມັນໄດ້ຮູ້ສຶກອະລັງການເລົ່າເລື່ອງໄດ້ເພີ່ມຫຼາຍກວ່ານີ້. ອັນນີ້ເພາະວ່າມັນມີແຕ່ຝາ ແຈຫ້ອງ ໂຕະຕັ່ງ ພວກໂປຣດັກຊັນດີໄຊໂດຍລວມຫັ້ນແຫຼະ ຄັນພັດທະນາໂຕນີ້ໄດ້ ມັນຈະເພີ່ມໂປຣດັກຊັນວາລູຂອງເລື່ອງນີ້ຂຶ້ນອີກ ວ່າຊັ້ນຊະ. ຂອງເຮົານີ້ ມັນເບິ່ງຄື ບໍ່ຄືໜັງສັ້ນເວີຍ ເບິ່ງຄືແບບວິດີໂອໂຄສະນາກ່ຽວກັບລົນນະລົງໃນການບໍ່ໃຫ້ຢູ່ຊື່ໆ ແລ້ວຢາກໃຫ້ເຮັດ ຄືຕາມປະເດັນຫັ້ນແຫຼະ ຊື່ໆ ມັນກໍເລີຍຂາດສະເໜ່ຂອງຄວາມເປັນໜັງສັ້ນນະເນາະ ແບບໜັງສັ້ນມັນມີສະເໜ່ຂອງມັນ ຄືຈັ່ງກ່ອນໜ້ານີ້ນະ ຖ້າສົມມຸດວ່າກັບເລື່ອງກ່ອນໜ້ານີ້ ຮູ້ສຶກວ່າ ຟໍແມັດໜັງສັ້ນມັນຍັງຫຼາຍກວ່າອັນນີ້ຫັ້ນນະ ຫັ້ນນະ ໂອເຄ ຄວາມຮູ້ສຶກເຮົານະ ເລື່ອງອົງປະກອບທັງແນວຄິດ ຫຼື ການລຳດັບຊັອດ ແນ່ນອນລະ ດີເລີຍແຫຼະ ໝາຍເຖິງວ່າມີໄອເດຍ ມີຮູ້ແຫຼະວ່າຊິເລົ່າຊັອດຕໍ່ໄປເປັນຈັ່ງໃດຈັ່ງໃດ ໂດຍມີການວາງແຜນຊັດເຈນເລີຍ ບາງເທື່ອມີສະຕໍຣີບອດ ບາງເທື່ອຫຍັງ ເບິ່ງໜ້າຊິຮູ້ ຕ້ອງມີການວາງແຜນໃນລະດັບ ເພາະວ່າຕ້ອງທຣານຊິຊັນຈາກ ແມ່ນໆ ວິດີໂອມາເປັນຮູບແຕ້ມ ແມ່ນໆ ຕ້ອງ ຄືມີວິທີການວາງແຜນໄດ້ດີຫັ້ນແຫຼະ ແຕ່ວ່າໂທນຂອງ ແຕ່ກໍເຂົ້າໃຈວ່າ ເພາະຍ້ອນໂຕນີ້ເຮົາບໍ່ມີກຳນົດ ວ່າເປັນຮູບແບບແມ່ນບໍ່? ວ່າຕ້ອງ ແມ່ນໆ ສະໄຕນີ້ ຫຼືວ່າຫົວຂໍ້ຫຍັງແມ່ນຫຍັງ ແມ່ນໆ ເລື່ອງຫົວຂໍ້ດີເລີຍແຫຼະ ປະເດັນດີ ສຳຄັນຄືປະເດັນດີ. ທີ່ຈິງໜັງສັ້ນນະ ອາດຊິເປັນເລົ່າເລື່ອງຊິຈູເອຊັນງ່າຍໆ ຖືວ່າໂຕນີ້ຄ່ອນຂ້າງທີ່ຊິໄດ້ເມສເສດ ແລ້ວກະຊັດເຈນເຄລຍ ບໍ່ມີຫຍັງຫັກມຸມ ບໍ່ມີຫຍັງທັງສິ້ນ ກໍມີແຕ່ເມສເສດບອກໃຫ້ລຸກມາ ໄດ້ຮັບເມສເສດ ດີ ເປັນງານດີ ແຕ່ຢາກໃຫ້ມັນ ວ້າວ ໝາຍເຖິງວ່າອັນນີ້ມັນໃຫ້ພັດທະນາຕື່ມຫັ້ນນະເນາະ ຄັນໃຫ້ໄດ້ໂຫດຂຶ້ນອີກຫັ້ນນະ ກໍຊິແຮງດີ ແຕ່ບໍ່ໄດ້ຂີ້ຮ້າຍເລີຍ ໂຕນີ້ບໍ່ໄດ້ ບໍ່ ຖ້າສົມມຸດວ່າຖ້າທຽບເນາະ ເອົາໂຄງສ້າງຂອງໜັງສັ້ນມາ ກັບອັນນີ້ໂຄງສ້າງຂອງການເຮັດວິດີໂອລົນນະລົງ ຖ້າຢູ່ໃນແຄຕາໂກຣີຂອງວິດີໂອລົນນະລົງນີ້ A+ ຈັ່ງຊີ້ນະ ແຕ່ວ່າຖ້າມັນຢູ່ໃນແຄຕາໂກຣີຂອງໜັງສັ້ນນີ້ ອາດຊິເປັນ C+ ຫຼື C ຈັ່ງຊີ້ນະ ຄືແບບມັນກະຕ້ອງເວົ້າໄປໃຫ້ຮູ້ແບບຕົວຢ່າງຊີ້ ວ່າມັນແນວຈັ່ງຊີ້ ຄວາມໝາຍວ່າ ຖ້າ ໂອເຄ ຂຶ້ນຢູ່ກັບຄູ່ແຂ່ງນຳ ແມ່ນໆ ແມ່ນ ມີເລື່ອງອື່ນທີ່ມີການເລົ່າເລື່ອງໄດ້ແບບເປັນເລື່ອງຄົບ ເພາະວ່າຢ່າລືມເດ້ Hopin Film Challenge ໂອເຄ ມັນກະຊິ ມັນເປັນວິດີໂອຊາເລັນເດ້ ໂອເຄ ເກັດບໍ່? ໂອເຄ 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 ແຕ່ກະບໍ່ໄດ້ໂທດໃຜເນາະ ໝາຍເຖິງວ່າກະເປັນການຕີຄວາມແບບໝົດ ເພາະວ່າທາງນີ້ກະບໍ່ໄດ້ຊັດເຈນເດ້ວ່າ ມັນບໍ່ແມ່ນເລື່ອງຜິດນະ ອັນນີ້ເຮົາຄືມາແບບຍົກຕົວຢ່າງໃຫ້ຟັງຊື່ໆ ວ່າມັນເປັນຈັ່ງຊີ້ ແຕ່ເຮົາກະເນັ້ນໃຫ້ ເຮົາກະເນັ້ນວ່າອັນໃດທີ່ທາງນ້ອງໆຈະໄປພັດທະນາໄດ້ ແມ່ນໆ ເນາະ ໂອເຄ ໂຕໃດທີ່ດີຢູ່ແລ້ວກະເຮັດໃຫ້ມັນດີຂຶ້ນອີກໄດ້ເນາະ ກະເຮັດໃຫ້ມັນດີຂຶ້ນງານຕໍ່ໄປ. ໂອເຄ ເລື່ອງທີສາມຊື່ວ່າ After I Die ຂອງທີມ The Unlimited Film ເນາະ ໜ້າຊິມີຄວາມໜ້າສົນໃຈຢູ່ ຫາລອງເບິ່ງ. ເຮີ້ຍ ຕາຍອີ່ຫຼີວະນີ້. ໃຜຊິໄປຄິດວ່າຢູ່ດີໆ ຊິມາຫົວໃຈວາຍຕາຍ. ຫຼືເປັນນຳກູປະໝາດເກີນໄປ? ຄືຊິແມ່ນອີ່ຫຼີກັບທີ່ເຂົາບອກ ວ່າຄົນເຮົາຮູ້ມື້ເກີດ ແຕ່ບໍ່ຮູ້ມື້ຕາຍ. ຢູ່ດີໆ ຄວາມຕາຍກໍມາຫາແບບງົງໆ. ມີຫຼາຍຢ່າງທີ່ຍັງບໍ່ໄດ້ເຮັດ. ມີຫຼາຍຢ່າງທີ່ຍັງບໍ່ໄດ້ບອກກັບຄອບຄົວ. ກໍລືມໄປວ່າເວລາທີ່ມັນກຳລັງໝູນ, ເວລາຂອງຊີວິດກໍແຮ່ງເຫຼືອໜ້ອຍລົງ. ພໍ່ ລືມໄປເລີຍວ່າຄັ້ງສຸດທ້າຍໄດ້ກິນເຂົ້ານຳກັນແມ່ນຕອນໃດ? ຄັ້ງສຸດທ້າຍທີ່ໄດ້ໃຊ້ເວລານຳກັນແມ່ນມື້ໃດ? ແລ້ວພໍ່ຈະຢູ່ຈັ່ງໃດ? ເພາະວ່າແມ່ກໍບໍ່ຢູ່ແລ້ວ. ຂໍໂທດທີ່ພໍ່ຢາກໃຫ້ບວດ, ແຕ່ກໍຍັງບໍ່ໄດ້ບວດໃຫ້. ຂໍໂທດທີ່ໃຊ້ຊີວິດມາຂະໜາດນີ້ແລ້ວ, ແຕ່ຍັງບໍ່ໄດ້ຕອບແທນບຸນຄຸນຫຍັງ. ໂຄດເສຍດາຍຊີວິດທີ່ຜ່ານມາເລີຍ. ຄວາມຕາຍບໍ່ເລືອກເວລາ, ບໍ່ເລືອກສະຖານທີ່, ບໍ່ເລືອກອາຍຸ ແລະ ບໍ່ເຄີຍບອກວ່າມັນຊິເກີດຂຶ້ນຕອນໃດ. ຄົນເຮົາຈະເຫັນຄຸນຄ່າຂອງຊີວິດດີທີ່ສຸດ ກໍຕໍ່ເມື່ອເຮົານັ້ນບໍ່ໄດ້ກັບໄປໃຊ້ຊີວິດອີກແລ້ວ. ຕອນນີ້ຢາກຮູ້ວ່າແມ່ນເດັກນ້ອຍຂະໜາດໃດເນາະ. ຢາກຮູ້ເລີຍວ່າມັນສຳຄັນຄືກັນ ການທີ່ເຮົາຊິໄດ້ຮູ້ເນາະ, ແຕ່ວ່າບໍ່ໄດ້ຮູ້ບໍ່ເປັນຫຍັງ. ແຕ່ວ່າໜັງສັ້ນໂຕນີ້ເບິ່ງແລ້ວມັນພື້ນຖານມັນແບບແທບຊິຄືກັບພວກເຮົາເຮັດເລີຍນະ. ໝາຍເຖິງວ່າມັນໄດ້ໃນລະດັບທີ່ແບບ ສົມມຸດເຮົາຊິເຮັດໜັງສັ້ນເລື່ອງໜຶ່ງໂດຍໂຈດທີ່ມີເທົ່ານີ້ແຫຼະ ໜ້ອຍໆ 3 ນາທີ ບໍ່ມີເງິນ ເຮົາອາດຊິເຮັດປະມານນີ້ກໍໄດ້, ໝາຍເຖິງວ່າດ້ວຍລະດັບໂປຣດັກຊັນນະນະ. ຄວາມໝາຍວ່າດີ. ດີ ດີ ດີຈົນບໍ່ຮູ້ວ່າຊິ ປູມາ ແລ້ວກະໄຫ້ນຳ, ໝາຍເຖິງວ່າພະຍາຍາມບໍ່ໄຫ້ ແຕ່ວ່າໄຫ້ຮູ້ ເພາະມັນທັດຊິງອີ່ຫຍັງບາງຢ່າງກັບຕົວເຮົາ. ກະເຮັດໃຫ້ຮູ້ອີກຢ່າງຄື ກະຫວ່າງກີ້ນີ້ ພໍທຽບກັບຫວ່າງກີ້ນີ້ ມັນກະໂຄງສ້າງດຽວກັນເນາະ, ໝາຍເຖິງວ່າ ແຕ່ຢາກວ່າຄ້າຍໆກັນ. ມັນບໍ່ແມ່ນໂຄງສ້າງດຽວກັນ, ໝາຍເຖິງວ່າໃຊ້ລັກສະນະການນຳສະເໜີຄ້າຍໆກັນ ຄືໂດຍເອົາສຽງ voice over ແຕ່ວ່າເຮົາມີຄີເວີດໃຫ້ເລື່ອງຫວ່າງກີ້ນີ້ ກໍຄືມັນບໍ່ມີເລື່ອງ, ຄືເລື່ອງຫວ່າງກີ້ນີ້ມັນບໍ່ມີເລື່ອງ, ແຕ່ວ່າເລື່ອງນີ້ມັນມີເລື່ອງທີ່ຊິເລົ່າຫັ້ນນະ. ກໍມັນອາດຊິຕ່າງກັນໄດ້ຕົງນັ້ນ. ແລ້ວກະພໍມັນມີເລື່ອງເລົ່າ ແລ້ວມັນກະເປັນພອຍໃດພອຍໜຶ່ງ ແລ້ວມັນກະເລີຍ ຖ້າທັດຊິງ ຖ້າແບບວ່າໃຜອິນກະຄືອິນເລີຍ ແລ້ວກະເຮັດໄດ້ດີໃນການປູ ໃນການແມັດເສດເທົ່ານີ້. ແລ້ວໂປຣດັກຊັນແບບ ເຮົາເຖິງບອກແຫຼະວ່າ ບໍ່ມີການຮຽນຮູ້ມາ ກະຄືມຶງ born to be ເທົ່ານັ້ນເລີຍອະ ແບບອາລົມຈັ່ງຊັ້ນເລີຍ. ໂອເຄ ກໍຖືວ່າໄດ້ຮັບຄຳຊົມ ດ້ວຍຈັງຫວະ ສ່ວນໃຫຍ່. ເປີດເລື່ອງມາດ້ວຍ long take ເນາະ ກໍໂອເຄ ກໍສະແດງວ່າກໍໜ້າສົນໃຈຫັ້ນນະ ດຶງໃຫ້ເຮົາຢູ່ວ່າຊິເປັນຈັ່ງໃດ. ແລ້ວກໍເບິ່ງຈາກເຟຣມ ເບິ່ງຈາກການຕັດຕໍ່ ຕັດຕໍ່ໄດ້ດີເລີຍ ມີຈັງຫວະໄປກັບດົນຕີ ກໍຄືເປັນງານທີ່ຮູ້ວ່າມີຝີມືເນາະ ຫຼືວ່າມີແບັກກຣາວ ຄ່ອນຂ້າງໝັ້ນໃຈວ່າຕ້ອງເປັນທີມທີ່ເຄີຍເຮັດງານມາແລ້ວຫຼາຍເລື່ອງປະມານນັ້ນ. ສິ່ງທີ່ຢາກໃຫ້ພັດທະນາກໍຄື ມັນເປັນຈຸດອ່ອນຂອງຄົນເຮັດໜັງສ່ວນໃຫຍ່ ກໍຄືຢາກຈະ ເລົ່າດ້ວຍສຽງ ແມ່ນບໍ່? ແມ່ນ ການທີ່ເຮົາໃຫ້ເລື່ອງເລົ່າດ້ວຍສຽງຂອງຕົວລະຄອນນະ ມັນງ່າຍໃນການທີ່ເຮົາຈະສະຫຼຸບເລື່ອງໃຫ້ຄົນເຂົ້າໃຈ. ເຮົາມັກຈະໄປຫຼົງກັບດັກຕົວເອງ ດ້ວຍການທີ່ຈົບດ້ວຍຄຳວ່າສະຫຼຸບໃຫ້ຄົນຟັງ. ອັນນີ້ເປັນອີ່ຫຍັງທີ່ບໍ່ແມ່ນສະເພາະນ້ອງໆດອກ. ໄອ້ພວກມືອາຊີບເອງກໍເປັນ ກໍເຮັດ ກໍເຮັດເນາະ ກໍເປັນຄືກັນ. ເພາະນັ້ນເປັນອີ່ຫຍັງທີ່ເອົາໄວ້ເຕືອນກັນເອງນີ້ແຫຼະ ວ່າເຮົາພະຍາຍາມຫຼີກລ່ຽງສະຫຼຸບອີ່ຫຍັງກໍໄດ້ໃຫ້ຄົນຟັງ ກໍຄືເລື່ອງນ້ອງມັນຕັດຕໍ່ເລົ່າເລື່ອງມາດ້ວຍໄດລັອກອີ່ຫຍັງຂະໜາດດີແລ້ວ ບໍ່ຕ້ອງສະຫຼຸບໃຫ້ຟັງກໍໄດ້ວ່າ ເຮົາຕ້ອງເຮັດໃຫ້ຊີວິດມີຄ່າກັບເວລາຕອນທີ່ເຮົາມີຊີວິດຢູ່. ຄືການທີ່ເຫັນຕົວລະຄອນຈົ່ມວ່າ ຂ້ອຍບໍ່ທັນໄດ້ເຮັດອັນນີ້ນີ້ກໍພໍແລ້ວນະ ບໍ່ຕ້ອງມາສະຫຼຸບອີກກໍໄດ້. ອັນນັ້ນຊື່ໆ. ສິ່ງທີ່ຢາກໃຫ້ພັດທະນາກໍແຄ່ເລື່ອງ ເປັນງານທີ່ຂັ້ນ ເຂົາຈະເອີ້ນວ່າແອດວານເນາະ ຄັນທຽບເປັນຊັ້ນຫັ້ນນະເນາະ ປະຖົມ ອະນຸບານ ມັດທະຍົມ ອີ່ຫຍັງ. ອັນນີ້ງານມະຫາໄລ ແຕ່ສິ່ງທີ່ຊິພັດທະນາໄດ້ກໍແມ່ນເລື່ອງຄວາມຄິດແຫຼະ ຕອນນີ້ນະ. ຖ້າມີທາມມິງ ຫຼືຖ້າເປັນແບບໜັງແບບໃຫຍ່ໆ ເຂົາກໍຊິຂັ້ນເອົາຊີນນີ້ແຫຼະ ແຕ່ວ່າອັນນີ້ຄືເຮັດໄດ້ດີຫຼາຍ ຖືໄດ້ອ່ານເກມໄດ້ດີ ແລ້ວກໍຕ້ອງມີລົດສະນິຍົມທີ່ແບບວ່າເບິ່ງໜັງຫຼາຍ ແລ້ວກະຖ້າບໍ່ໄດ້ເບິ່ງໜັງ ຫຼືວ່າຖ້າຫຍັງເລີຍກະຫັ້ນແຫຼະ ເກີດມາເພື່ອສິ່ງນີ້ຢ່າງດຽວ. ແມ່ນ. ເອົາງ່າຍໆວ່າ ຖ້າທີມນີ້ນະເນາະ ຢາກສົ່ງໜັງເລື່ອງນີ້ໄປແຂ່ງຕ່າງປະເທດ ເວທີນອກຫັ້ນນະ ຖ້າເອົາຄຳແນະນຳຂອງພວກອ້າຍໂຕນີ້ໄປຫັ້ນນະ ມັນຈະເຮັດໃຫ້ເຮົາມີໂອກາດແຂ່ງກັບງານຂອງຕ່າງປະເທດໄດ້ໂອກາດສູງຂຶ້ນ. ຄັນຢາກລອງໄປສົ່ງແຂ່ງຕ່າງປະເທດ ລອງແກ້ບົດໂຕນີ້ອອກຊື່ ໆ. ຖ້າແມ່ນເຮົາໄປຣີເອດິດກໍນັ້ນແຫຼະ ຕັດວອຍສ໌ໂອເວີອອກໃຫ້ຫຼາຍທີ່ສຸດ ແທບຊິບໍ່ມີກໍໄດ້ນະ ເຮົາວ່າ ຖ້າແບບມັນເລົ່າເລື່ອງດ້ວຍພາບຢູ່ລະ ແລ້ວມັນກໍໃຫ້ຄົນໄດ້ຕີຄວາມໄປຕື່ມອີກ. ໝາຍເຖິງວ່າ ແຕ່ຖ້າໃນແງ່ວ່າແຂ່ງຢູ່ໃນລາວ ແລ້ວສົມມຸດເຮົາຫ່ວງວ່າຄົນເບິ່ງຢູ່ລາວຊິບໍ່ເຂົ້າໃຈ. ແມ່ນໆ ອັນນີ້ກໍ ເຂົ້າໃຈ ເຮົາກໍບໍ່ຕີກັນ. ແມ່ນໆ ສຸດທ້າຍແລ້ວພວກເຮົາກໍມີແຕ່ອິນພຸດເຂົ້າໄປຫຼາຍໆທາງ ເພື່ອໃຫ້ພວກເຈົ້າໄດ້ເລືອກຫັ້ນແຫຼະວ່າຊິເອົາອັນໃດເປັນເຈົ້າຂອງ ປະມານນັ້ນ. ກະໂດຍລວມກະຍ້ອງເນາະ ຍົກໂປ້ໃຫ້. ໂອເຄ ເລື່ອງທີສີ່ເນາະ ເລື່ອງທີສີ່ Ambitious ຄວາມໃຝ່ຝັນອັນແຮງກ້າ ກຳກັບໂດຍ ມົນຕີ ພົມມະຈັນ. ຕັ້ງແຕ່ນັ້ນເປັນຕົ້ນມາ, ຄຳວ່າພາຍສຳລັບຂ້ອຍກໍປ່ຽນໄປ ແລະ ຂ້ອຍຫວັງວ່າເຈົ້າຈະບໍ່ຄືກັບຂ້ອຍໃນອະດີດ. ຢ່າໃຫ້ການພະນັນມາຍາດທຸກສິ່ງຈາກເຈົ້າໄປ. ຄວາມຝັນຈະເປັນພຽງຈິນຕະນາການ ຖ້າຫົນທາງທີ່ເຈົ້າເລືອກຂາດຄວາມພະຍາຍາມ. ຄຳວ່າພາຍສຳລັບຂ້ອຍໃນຕອນນີ້ ມັນຄືສິລະປະ. ມີບໍ່ແນວເວົ້າ? ມີ ມີແນວເວົ້າ ມີ. ອັນນ່າ ມັນຄືຈັ່ງເບິ່ງໜັງສອງເລື່ອງເວີຍ ຄວາມຮູ້ສຶກ. ທີ່ຈິງນະ ໂອ້ຍ ເປີດມາທຳອິດເນາະ ຕີນໄພ້ນະ ຄິດໃນໃຈເລີຍ ໂອ້ ໄອເດຍໂຄດດີເລີຍໃໝ່ ແບບຄິດໃນໃຈວ່າ ຖ້າເລົ່າດີໆ ຖ້າແບບຈົບລວບໃນຊີນນັ້ນຫັ້ນນະ ອາດຊິແບບຈັ່ງໃດລະ ດີເລີຍຫັ້ນນະ ໝາຍເຖິງວ່າ ເພາະວ່າວິທີຄິດໃໝ່ ແຕ່ບັດພໍໝົດຊີນນັ້ນໄປປະ ແບບເລີ່ມລະ ເລີ່ມແບບ ເຮົາຮູ້ສຶກວ່າ ອັນນີ້ແຫຼະ ຄືເຮົາເຄີຍລົມກັບໄວລຸ້ນຫຼາຍໆຄົນເນາະ ແບບສາມາດເຫັນໄດ້ວ່າຢາກເວົ້າຫຼາຍນະ ຢາກເວົ້າເລື່ອງຫຼາຍໆ ຢາກອີ່ຫຍັງທີ່ມັນຫຼາຍໆ ທີ່ຈິງໜັງສັ້ນອັນນັ້ນແຄ່ເລົ່າເລື່ອງດຽວ ປະເດັນດຽວຊີ້ນະ ບໍ່ຕ້ອງຄິດຫຍັງໃຫ້ມັນວຸ່ນວາຍຫຼາຍ ແຕ່ອັນນີ້ມັນຕໍ່ໄປອີກເລື່ອງໜຶ່ງ ຕໍ່ໄປອີກເລື່ອງໜຶ່ງ ແລ້ວຕໍ່ມາອີກເລື່ອງໜຶ່ງຊີ້ ເຮົາມີເວລາ 3 ນາທີນີ້ແທບຊິລຽບລຽງບໍ່ໄດ້ວ່າຊັ້ນຊະ ຖ້າມັນຫຼາຍປະເດັນຫັ້ນນະ. ກໍບັນຫາທີ່ເຮົາເຫັນກໍຫຼັກໆກໍແມ່ນບົດໜັງແຫຼະເນາະ ບົດໜັງທີ່ກັບມາວ່າຊິແມ່ນເລື່ອງຄວາມໃຝ່ຝັນອັນແຮງກ້າ ເອົາແບບງ່າຍໆລະກັນ ກໍເບິ່ງແລ້ວກໍບໍ່ເຫັນວ່າມຶງຊິມີຄວາມໃຝ່ຝັນຫຍັງ ໝາຍເຖິງເຮົາເຫັນແຄ່ວ່າຕົວລະຄອນຢາກເຮັດສິ່ງນີ້ ແລ້ວກໍສຳເລັດມັນໄດ້ແຄ່ ໂອເຄ ລາວກໍພະຍາຍາມເລົ່າວ່າແບບ ລາວຕ້ອງຊ້ອມ ຊ້ອມ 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 ແລ້ວກໍສຳເລັດ ແຕ່ເຮົາກໍບໍ່ໄດ້ເກັດ ຫຼືບໍ່ເຂົ້າໃຈ motivation ຕົວລະຄອນ ແຮງບັນດານໃຈຕົວລະຄອນເປັນຫຍັງລະ ມັນບໍ່ມີ ເຂົາເອີ້ນສິ່ງໄດ້ສິ່ງເສຍ ມັນບໍ່ຫຼາຍຫັ້ນນະ ສັງເກດບົດໜັງດີໆນະ ສິ່ງໄດ້ສິ່ງເສຍໃນເລື່ອງມັນຈະແຂງແຮງ ເຊັ່ນ ຄັນເຮັດອັນນີ້ບໍ່ໄດ້ ກູຈະຕາຍ ຄັນເຮັດອັນນີ້ບໍ່ໄດ້ ກູຈະສູນເສຍສິ່ງນີ້ ອີ່ຫຍັງຊີ້ນະ ມັນຈະຕ້ອງມີສິ່ງອີ່ຫຍັງທີ່ມາກົດດັນຕົວລະຄອນ ຫຼືອີ່ຫຍັງພວກນີ້ນະ ເພາະສະນັ້ນ ແຕ່ກໍຄືເວົ້າມັນເປັນໜັງສັ້ນ ເພາະສະນັ້ນເຮົາຊິມາເວົ້າຫຍັງຫຼາຍເລື່ອງອອກນອກນັ້ນນອກນີ້ ມັນກໍບໍ່ມີເວລາຫັ້ນນະເນາະ ເພາະສະນັ້ນ ໄອ້ເລື່ອງນີ້ຄັນຫຼັກໆກໍຄືຊິແມ່ນເລື່ອງບົດໜັງນີ້ແຫຼະ ທີ່ວ່າແບບເຮົາຕ້ອງໄດ້ຄິດນຳມັນຫຼາຍກວ່ານີ້ ສິ່ງທີ່ຢາກຍ້ອງກໍຄືເລື່ອງຂອງຊັອດຊະ ມັນບາງຊັອດທີ່ຖ່າຍຄ່ອນຂ້າງຫວືຫວາ ແຕ່ມັນສຳຜັດບໍ່ຕໍ່ເນື່ອງ ຊັອດງາມໆ ມັນເປັນຄືແບບຄົນຖ່າຍ ມີຄົນຖ່າຍສອງຄົນ ມີບັກໜຶ່ງຖ່າຍໄດ້ງາມ ເອົາຊັອດນີ້ ແລ້ວທີ່ເຫຼືອມຶງໄປຖ່າຍຫຍັງນະ ມັນເປັນຄືແບບມັນບໍ່ຕໍ່ເນື່ອງ ເສຍດາຍຕົວນັ້ນຊື່ໆເນາະ ມັນຈະງາມບາງຊັອດຊື່ໆ ເພາະສະນັ້ນອາດຈະຕ້ອງແມ່ນຜ່ານການຝຶກຝົນຕື່ມອັນນັ້ນເນາະ ວ່າແບບໃຫ້ຈັ່ງໃດໃຫ້ຄຸມເລົ່າເລື່ອງໄປທັງໝົດເປັນໂທນດຽວກັນໄດ້ ແລ້ວກະອີກບັນຫາຫຼັກໆອັນໜຶ່ງທີ່ພັດທະນາໄດ້ກໍຄືເລື່ອງຂອງ scene transition ກໍຄືການປ່ຽນຜ່ານຊີນເນາະ ມັນຢາກປ່ຽນກໍປ່ຽນເລີຍ ມັນເຮັດໃຫ້ມັນຫັກ feeling ທີ່ຄວາມຮູ້ສຶກໂຕວ່າ ຄືເບິ່ງໜັງຄົນລະເລື່ອງອະ ບັນຫາມັນມາຈາກການຕໍ່ເນື່ອງກັນຂອງແຕ່ລະຊີນຫັ້ນແຫຼະ ຢູ່ຊື່ ສົມມຸດໂທນດົນຕີ ໂທນຫຍັງມາ ແລ້ວຢູ່ຊື່ມາຫັກກຶບມາ ແລ້ວຂຶ້ນໄປອີກໂທນໜຶ່ງເລີຍຊີ້ນະ ການປ່ຽນຂອງຊີນນັ້ນນະ ອັນນັ້ນແຫຼະມັນເຮັດໃຫ້ດຶງໃຫ້ຄົນອອກຈາກໜັງໄດ້ ມັນບໍ່ອິນ ຄືໜັງ ສັງເກດໂລດ ເບິ່ງໜັງມ່ວນໆ ເວລາມັນປ່ຽນສາກຕອນໃດ ເຮົາກໍບໍ່ຮູ້ເມື່ອຊີ້ນະ ເພາະວ່າເຮົາຕ້ອງເບິ່ງໃຫ້ຄວາມສຳຄັນຂອງການປ່ຽນຜ່ານຂອງສາກນຳເນາະ ອັນນີ້ສິ່ງທີ່ຢາກແນະນຳນ້ອງມົນຕີ. ປະມານນັ້ນ. ໂອເຄ ເລື່ອງຕໍ່ໄປຊື່ເລື່ອງຈອງຫອງເນາະ ໂດຍ ຄໍວິໄລຄຳ ເປັນຜູ້ກຳກັບ. ອ້າຍລືມອຸດົມການຂອງພວກເຮົາແລ້ວຫວາ? ອຸດົມການ ລົມໆແລ້ງໆຫັ້ນຫວາ? ທຸຍ ມັນຊິແຕກບໍ່ໄດ້ດອກ ຮູ້ບໍ່? ທຸກມື້ນີ້ນີ້ ໃຜໆກໍເຮັດເພື່ອປາກເພື່ອທ້ອງກັນລະຫວາ? ເອີ ຄັນໃນເມື່ອໝົດສັດທາລະ ປີກກ້າຂາແຂງລະ ຢາກໄປກໍໄປ ແຕ່ຂໍຢ່າງດຽວ ຢ່າເອົາຊື່ສຽງຂອງອົງກອນໄປຫາກິນໃນທາງທີ່ຜິດອີກ. ຕັ້ງແຕ່ນ້ອຍຈົນໃຫຍ່ ອາຈານມັກເຂົ້າຂ້າງມຶງຕະຫຼອດ. ເອົາດີທີ່ມຶງຊະ ກູນີ້ບໍ່ມີແມ່ໃຫ້ດອກ. ກູຊິບອກໃຫ້ມຶງເອົາບຸນເດີ. ກູນີ້ລະເປັນຄົນວາງຢາຂ້າອາຈານມຶງເອງ. ກູໄດ້ສ່ຳນີ້ກູພໍໃຈແລ້ວ. ມຶງມັນຊົ່ວຮ້າຍກວ່າໝາ. ອາຈານປຽບເປັນພໍ່ມຶງແທ້ໆ ມຶງຍັງເຮັດລົງໄດ້. ມື້ນີ້ ຄວາມເປັນອ້າຍນ້ອງຂອງກູກັບມຶງຂາດກັນ. ດີ ໃຫ້ມັນຈົບໆກັນໄປເລີຍ. ກູຊິຢຽບ ມຶງໃຫ້ຈົມດິນໃຫ້ໄດ້. ບັດນີ້ກູກັບມຶງຂາດກັນ. ບັດນີ້ສຳລັບອ້າຍນ້ອງທຸກຄົນ. ນີ້ສຳລັບອາຈານ. ຄວາມອວດອົງທະນົງຕົວ ເປັນຕົວຊັກນຳແຫ່ງຄວາມຊິງຊັງ. ເຮົາເປີດກ່ອນວ່າ ໂອເຄ ເປັນຮູບເງົາປະເພດແອັກຊັນ ມັນກໍເລີຍວ່າ ຊິວ່າຈັ່ງໃດເນາະ ໝາຍເຖິງຄວາມເປັນໜັງແອັກຊັນນັ້ນມີຢູ່ຄົບເນາະ ມີຄລິບ ໂຄຣິໂອກຣາຟ ການອອກແບບທ່າຕ່ອຍຕີ ການສະຕັນສີມື ຫຼືວ່າການເຄື່ອນໄຫວກ້ອງ ແບບໃຊ້ກ້ອງເລນວາຍ ແລ້ວເຂົ້າໄລຍະໃກ້ ຟວບຟັບເພີບໆ ວາງມຸມໃຫ້ເຫັນຈັງຫວະ ມີຈັງຫວະຮັບເພີບ ພວກນີ້ກໍຄືບໍ່ມີແນວມາຕິຢາກຍ້ອງ ເພິ່ນວ່າໂອເຄ ເປັນໜັງແອັກຊັນທີ່ດີ. ແຕ່ວ່າບັດນີ້ໜັງແອັກຊັນທີ່ຢູ່ໃນຕຳນານແມ່ນຈະຕ້ອງມີບົດທີ່ແຂງລະດັບໜຶ່ງນຳ ຄືໜັງແອັກຊັນທີ່ຈະມີຄວາມເໜືອຊັ້ນ ຄັນບໍ່ບົດດີ ບໍ່ຊັ້ນເຈົ້າກໍຕ້ອງມີ ໜຶ່ງມາມີຈຸດຂາຍ ບິກໄອເດຍເນາະ ບິກໄອເດຍ ຕ້ອງມີບິກໄອເດຍ ຫຼືບໍ່ຊັ້ນຈຸດຂາຍແບບໄອ້ສາກແອັກຊັນ ມັນຕ້ອງບໍ່ມີສາກແອັກຊັນເລື່ອງອື່ນເຄີຍເຮັດ ເຊັ່ນ ມັນຕ້ອງມີໂດດຈາກສູງໆມາ ແລ້ວມີກ້ອງແລ່ນໂດດມານຳ ຫຼືມັນຕ້ອງຄຣີເອດພວກນີ້ສິ່ງໃໝ່ໆຫັ້ນນະ ທີ່ຊິເຮັດໃຫ້ຄົນຫວືຫວາໄດ້ຫັ້ນນະ. ເພາະອັນນີ້ແມ່ນ ອັນນີ້ເຮົາບໍ່ໄດ້ເວົ້າວ່າເລື່ອງນີ້ບໍ່ດີນະ ແຕ່ເວົ້າວ່າເພື່ອເຮັດຈັ່ງໃດໃຫ້ເລື່ອງໜ້າໃຫ້ເຮົາໂຫດຂຶ້ນໄປອີກເນາະ ເລື່ອງໂຫດ ເລື່ອງຝີມືເນາະ. ແລ້ວກະທີມນີ້ໃນມຸມມອງຂອງເຮົາ ເຮົາເປັນຜູ້ກຳກັບຮູບເງົາທີ່ເປັນໜັງ ເພາະສະນັ້ນຢາກໃຫ້ແນະນຳສຳລັບທີມນີ້ກໍຄື ຢາກໃຫ້ລອງສຶກສາເບິ່ງໜັງຫຼາຍໆ ແລະໃຫ້ເບິ່ງລະຄອນໃຫ້ໜ້ອຍລົງ ເພາະວ່າມັນມີຄວາມເປັນລະຄອນຫຼາຍ. ລະຄອນກໍຄືຕົວລະຄອນຈະມາເລົ່າເລື່ອງວ່າ ກູຢາກເຮັດອັນນີ້ອັນນີ້ ຍ້ອນກູຢາກເຮັດ ກູຊິຂ້າມຶງເດີ ແລ້ວກູນີ້ແຫຼະຂ້າອາຈານມຶງນະ. ໃນຄວາມເປັນຈິງແລ້ວ ໃນຄວາມເປັນໜັງຫັ້ນນະ ເຮົາຈະບໍ່ເວົ້າຫັ້ນນະ. ໃນຄວາມເປັນໜັງ ຫຼືໃນຊີວິດຈິງແມ່ນຫຍັງເຮົາຫັ້ນນະ ແຕ່ອັນນີ້ສະແດງວ່າວິທີຄິດຂອງບົດໜັງເລື່ອງນີ້ຄິດແບບເປັນລະຄອນຫຼາຍ. ເພາະສະນັ້ນ ອັນນີ້ກໍຄືແມ່ນ ບໍ່ແມ່ນວ່າມັນບໍ່ດີເນາະ ແຕ່ວ່າມັນເຮັດໄດ້ ແຕ່ວ່າຖ້າວ່າເຮົາຢາກພັດທະນາຂຶ້ນ ລອງເບິ່ງໂຕນີ້ ລອງເບິ່ງໜັງທີ່ເປັນໜັງຫັ້ນນະເນາະ ບໍ່ແມ່ນລະຄອນ. ມັນກໍເຂົ້າໄປກັບແຄເຕໂກຣີຄືເກົ່າອະ. ສົມມຸດວ່າເນາະ ສົມມຸດວ່າອັນນີ້ສົ່ງ ສົມມຸດກຳມະການເປັນທັງຊ່ອງ 3 ຊ່ອງ 7 ນີ້ ເຮົາວ່າໜ້າຊິມັກເລີຍແຫຼະເນາະ ໝາຍເຖິງວ່າດ້ວຍລັກສະນະຂອງການນຳສະເໜີວ່າຊັ້ນຊະ ເປັນແບບລະຄອນເລີຍ ແບບຊ່ອງ 7 ຊ່ອງຫຍັງຈັ່ງຊີ້ເລີຍແຫຼະ. ຖ້າລຸກທີ່ເຮົາເຫັນນະນະ ມັນຮູ້ສຶກໄດ້ເລີຍ ຮູ້ສຶກໄດ້ເລີຍວ່າມັນເປັນແບບຊັ້ນ. ເພາະຖ້າມັນເປັນແບບຊັ້ນຫັ້ນ ມັນເຂົ້າຂ່າຍ ຖືວ່າມັນກໍເປັນໜຶ່ງສາກໃນລະຄອນນັ້ນວ່າຊັ້ນຊະ ດ້ວຍການເບິ່ງເດ້ ມັນບໍ່ແມ່ນແບບເໝືອນກັບເປັນເລື່ອງດຽວ ແລ້ວໜັງສັ້ນນີ້ມັນກໍຊິມີໂຄງສ້າງວ່າ ປູເລື່ອງນີ້ ປະເດັນນີ້ມາ ປຶບ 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 ແລ້ວກໍຈົບຫັ້ນນະ. ແຕ່ອັນນີ້ມັນຄືຈັ່ງກັບໜຶ່ງສາກໃນຫັ້ນຍົກມາເພື່ອທີ່ຊິເລົ່າສົ່ງເສີມສາກແອັກຊັນວ່າຊັ້ນຊະ. ກໍບໍ່ແນ່ໃຈວ່າທີມຜູ້ສ້າງຢາກພັດທະນາໄປທາງໃດຫັ້ນນະເນາະ. ຖ້າພັດທະນາໄປທາງລະຄອນນັ້ນ ກໍຕ້ອງ ກໍຖືກທາງ ກໍຕ້ອງສຶກສາທາງດ້ານລະຄອນອີກ. ແຕ່ຖ້າເຮົາຢາກພັດທະນາໄປທາງດ້ານເຮັດໜັງຫັ້ນນະ ໜັງແບບໜັງສັ້ນ ໜັງອີ່ຫຍັງທີ່ມັນມີໂຄງສ້າງອີກແບບໜຶ່ງ ແລ້ວກໍມັນມີຫຼັກການອີກແບບໜຶ່ງວ່າຊັ້ນຊະເນາະ. ເອົາງ່າຍໆ ຄືຈັ່ງເວລາເຮົາຖ່າຍຈັ່ງຊີ້ ບໍ່ແນ່ໃຈວ່າວິທີຄິດຂອງກ່ອນຖ່າຍນີ້ໃຊ້ 25 ເຟຣມ ຫຼືອີ່ຫຍັງຈັ່ງຊີ້ນະ ມັນມີສ່ວນໃນລະດັບໜຶ່ງ. ສົມມຸດວ່າເຮົາໃຊ້ 30 ເຟຣມຈັ່ງຊີ້ ອັນນີ້ບໍ່ແນ່ໃຈວ່າໃຊ້ຫຍັງ ແຕ່ວ່າຖ້າເວລາເຮົາຖ່າຍໜັງ ມັນກໍຊິມີເລື່ອງເຟຣມມາຈັ່ງຊີ້ນະ. ອັນນັ້ນຄືອີກຕົວຢ່າງໜຶ່ງທີ່ເອົາໄປພັດທະນາ. ກະເບິ່ງທີມນີ້ມາ ເບິ່ງຕິດຕາມມາຕະຫຼອດແຫຼະ ແລ້ວກະເຫັນໄດ້ຊັດເຈນເລີຍວ່າວິທີການດີໄຊຄັດຫັ້ນນະ ດີໄຊຊັອດດີຫຼາຍ. ພັດທະນາຂຶ້ນຈາກທີ່ກ່ອນໆແບບຫຼາຍເລີຍ ຄືດີໄຊຊັອດ ຈັງຫວະນີ້ ຊັອດນີ້ຕ້ອງເປັນຈັ່ງຊີ້ ອີກຊັອດໜຶ່ງຕ້ອງເປັນຈັ່ງຊີ້ ອັນນີ້ຄືເຫັນເຖິງຄວາມພັດທະນາເລີຍ. ພໍໄດ້ມາວິຈານວ່າຕ້ອງມາວິຈານໜັງສັ້ນ ມັນກໍເລີຍບໍ່ຮູ້ວ່າຊິວິຈານກັນຈັ່ງໃດນະ ກໍໄດ້ອັນໃດທີ່ຄິດອອກເພື່ອເອົາໄປພັດທະນາຫັ້ນແຫຼະ ມາຍົກຕົວຢ່າງໃຫ້ຟັງ. ຜູ້ກຳກັບຫຼາຍຄົນອາດຈະມີ ເຂົາເອີ້ນຫຍັງ ຈຸດແຂງຕ່າງກັນ. ຢາກໃຫ້ລອງວິທີຄິດນີ້ກໍຄືວ່າ ຄືຕົວຢ່າງເລື່ອງຂອງໜັງແອັກຊັນໄທທີ່ປະສົບຜົນສຳເລັດລະດັບໂລກ ເລື່ອງອົງບາກ ມັນສຳເລັດໄດ້ຍ້ອນມັນເປັນການບວກກັນຂອງຈຸດແຂງຂອງຜູ້ກຳກັບສອງແບບ ກໍຄືອ້າຍ ປຣັຊຍາ ປິ່ນແກ້ວ ກັບຜູ້ກຳກັບ ພັນນາ ລິດທິໄກ ເນາະ ທີ່ວ່າລາວເກັ່ງເລື່ອງການກຳກັບສາກແອັກຊັນ ດີໄຊເລື່ອງຕີກັນ ເລື່ອງສະຕັນແມນນີ້ແຫຼະ. ຄືທີມນີ້ນີ້ເປັນອາຈານ ພັນນາ ລິດທິໄກ ຂອງປະເທດລາວໄດ້ເລີຍ ວ່າຊັ້ນຊະເນາະ. ແມ່ນໆໆ ແລະເຮົາຫາຄົນທີ່ມີຈຸດແຂງໃນການເລົ່າເລື່ອງທີ່ມີຄວາມເປັນໜັງນີ້ ຄັນມາເຮັດວຽກນຳກັນໄດ້ນີ້ ຖືວ່າມີໂອກາດໂກອິນເຕີໄດ້. ຄືເຮົານີ້ສົມມຸດຢາກຖ່າຍສາກຕີກັນ ເຮົາເຮັດບໍ່ໄດ້ສູ້ເພິ່ນ ກໍຕ້ອງໄດ້ ເຮົາຍອມແພ້ ຂໍຄຳປຶກສາເນາະ. ເນາະ ໂອເຄ ເລື່ອງທີຫົກ ຍັງ ຊິມີໃຜສັ່ງເຮົາລະຫວາ? ສັ່ງຕັ້ງແຕ່ເລີ່ມຕົ້ນ ວ່າສັ່ງແຕ່ເລື່ອງແລກລະຫວາ? ໂອ້ ກໍຕ້ອງເວົ້າເລື່ອງນີ້ແຫຼະ ກໍຕ້ອງເວົ້າ. ໂອເຄ ເລື່ອງຕໍ່ໄປຊື່ເລື່ອງບູລລີ ກຳກັບໂດຍອານັນດາ. ເຈົ້າເຄີຍໄດ້ຍິນຄຳເວົ້າທີ່ວ່າ Don't judge a book by its cover ບໍ່? ມັນມີຄວາມໝາຍວ່າ ຢ່າຕັດສິນເນື້ອໃນຂອງປຶ້ມ ພຽງເພາະໜ້າປົກຂອງມັນ. ຂ້ອຍກໍຄືກັນ, ຢ່າຕັດສິນຂ້ອຍພຽງເພາະພາຍນອກຂອງຂ້ອຍ. ກະເທີຍເສຍຊາດເກີດ. ເກີດມາຜິດເພດ, ເປັນຜູ້ຊາຍແລ້ວກໍຢາກເປັນຜູ້ຍິງ. ກະເທີຍຕົວປະຫຼາດ. ກະເທີຍແມ່ງຕາຍເບື່ອ. ພວກສາຍເຫຼືອງ. ເຈົ້າອາດຈະຄິດວ່າຄຳເວົ້າເຫຼົ່ານັ້ນມັນເປັນເລື່ອງທຳມະດາ, ຕະຫຼົກ, ມ່ວນ. ແຕ່ພວກເຈົ້າເຄີຍຖາມຂ້ອຍບໍ່ວ່າ ມັນຕະຫຼົກສຳລັບຂ້ອຍຫຼືບໍ່? ຄຳເວົ້າບາງຄຳ, ການກະທຳບາງຢ່າງ ມັນຮຸນແຮງກວ່າສິ່ງທີ່ພວກເຈົ້າເອົາມາເວົ້າຫຼິ້ນ. ກະເທີຍເສຍຊາດເກີດ. ເກີດມາຜິດເພດ, ເປັນຜູ້ຊາຍແລ້ວກໍຢາກເປັນ ກະເທີຍແພ້ເຊື້ອໂລກເອດ. ກະເທີຍແມ່ງຕາຍເບື່ອ. ກະເທີຍຕົວປະຫຼາດ. ຄົນທຸກຄົນເກີດມາຍ່ອມມີຄວາມມັກສ່ວນຕົວ, ມີຊີວິດເປັນຂອງຕົວເອງ. ສະນັ້ນ, ເຮົາຈະບໍ່ສ້າງບັນຫາໃຫ້ກັນແລະກັນ. ຢ່າຄິດວ່າສິ່ງທີ່ເຮົາເຮັດມັນຖືກຕ້ອງຢູ່ສະເໝີ. ຢຸດບູລີຄົນອື່ນ, ຮູ້ໃຫ້ກຽດກັນແລະກັນ. ຄົນທຸກຄົນ, ມື້ນີ້ເຮົາຈະພາໄປເບິ່ງກະເທີຍຢືນຍ່ຽວ. ໄປໆ ເບິ່ງ ເບິ່ງກະເທີຍຢືນຍ່ຽວນະ. ໂອ້ຍ ສະບາຍຫຍັງວະ? ກູຢາກໄດ້ລູກເປັນຜູ້ຊາຍ, ບໍ່ໄດ້ຢາກໄດ້ລູກເປັນກະເທີຍ. ຄັນມຶງຊິມາເປັນກະເທີຍໃສ່ກະໂປງແບບນີ້ນະ, ມຶງບໍ່ຕ້ອງເອີ້ນກູວ່າພໍ່. ບໍ່ໄດ້ມັກກະເທີຍ, ຢ້ານຟ້າຜ່າ. ຢ່າເອົາຈຸດດ້ອຍຂອງຄົນອື່ນມາເປັນເລື່ອງຕະຫຼົກເວົ້າຫຼິ້ນ. ບາງຄັ້ງ ມີດທີ່ວ່າຄົມນັ້ນຍັງບໍ່ຄົມເທົ່າຄຳເວົ້າຂອງຄົນ. ຢຸດບູລີ. ພໍ່, ລູກສາວຈະໄປຮຽນກ່ອນເດີ. ຢຸດບູລີ. ມັກເລື່ອງວິທີການຮ້ອຍນະ, ຮ້ອຍສະຖານະການ, ຂຽນບົດ, ວິທີການໂຄງສ້າງໃນການຂຽນບົດ ມັກເລີຍແຫຼະ. ອັນນີ້ຄືຂໍ້ດີເລີຍ. ແລ້ວກະມັນກະມາວົນຄືເກົ່າ ເລື່ອງການບັນຍາຍຄືເກົ່າເນາະ. ທີ່ຈິງມັນກະເປັນເຂົ້າປະເດັນເກົ່າ, ປະເດັນຄືວ່າໃຊ້ສຽງບັນຍາຍຫຼາຍໂພດຄືເກົ່າ. ກະຍັງຢາກເຫັນທີ່ແບບເວົ້າໜ້ອຍລົງ. ຄືຕ້ອງແຍກກັນວ່າ ໂຄງສ້າງຂອງການ ວິທີຂຽນບົດ ໂອເຄ ດີເນາະ ມີການເລີ່ມຕົ້ນ ມີການຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ໃນຂັ້ນພື້ນຖານເນາະ ໃນຂັ້ນພື້ນຖານມັນໂຄງສ້າງທີ່ຄວນຮຽນຮູ້ກໍປະມານນີ້ແຫຼະ. ແຕ່ຖ້າຊິເອົາໄປພັດທະນາອີກກໍຄື ໜ້າຊິເປັນເລື່ອງຂອງຄຶດເລື່ອງປະເດັນ ຫຼື ໄອເດຍທີ່ເອົາມາເວົ້ານະ ລອງຄຶດທີ່ມັນແບບແປກໃໝ່ໄປອີກນະ ໜ້າຊິເປັນການພັດທະນາເຈົ້າຂອງໄດ້ອີກ. ແຕ່ວ່າຖືປະເດັນທີ່ເອົາມາເວົ້ານີ້ກໍຖືວ່າເລົ່າໄດ້ແບບດີໃນລະດັບໜຶ່ງ. ຄວາມທີ່ວ່າເບິ່ງປຶບກໍຢາກຍ້ອງວ່າເລົ່າເລື່ອງເປັນ ທີ່ຂຽນໄວ້ແມ່ນ ລາວເລົ່າເລື່ອງເປັນ ເລົ່າໃຫ້ເຮົາເຂົ້າໃຈໄຫຼໄປຕາມຕົວລະຄອນ ສິ່ງອຸປະສັກທີ່ລາວພົບໄດ້. ສິ່ງທີ່ຢາກໃຫ້ພັດທະນາໄດ້ກໍຄືແມ່ນຈະກັບມາແມ່ນເລື່ອງຂອງບົດ ໄອເດຍທຳອິດນີ້ດີລະ ຢາກເວົ້າເລື່ອງບູລີ ກໍເປັນບັນຫາທີ່ ຖ້າໄປເສີດເບິ່ງຄລິບຢູທູບກໍຈະມີຫຼາຍອັນເນາະ ເປັນຄລິບທີ່ວ່າລົນນະລົງເລື່ອງນີ້ຫັ້ນນະ ແລ້ວສັງເກດຖ້າມັນລົນນະລົງເລື່ອງນີ້ໄດ້ແບບດີຫັ້ນນະ ຄົນເບິ່ງແລ້ວຈະຮູ້ສຶກແບບຢາກປ່ຽນເນາະ ຫັ້ນນະ ຮອດເວລາ ກູຕ້ອງໄດ້ປ່ຽນຫຍັງນະ ແຕ່ເລື່ອງນີ້ນ້ຳໜັກບ່ອນຈຸດປ່ຽນຂອງຕົວລະຄອນມັນຍັງບໍ່ມີຫຍັງ ມັນແຄ່ຕົວລະຄອນຝັນຮ້າຍຊື່ໆ ແລ້ວຕື່ນມາແລ້ວກາຍເປັນເດັກນ້ອຍສົດໃສ ພູມໃຈໃນຄວາມເປັນຕົວເອງຄືເກົ່າຊື່ໆຫັ້ນນະ ໂດຍທີ່ອີ່ຫຍັງລະເຮັດໃຫ້ລາວໝັ້ນໃຈໃນສິ່ງນີ້ ອີ່ຫຍັງເຮັດໃຫ້ລາວບໍ່ຢ້ານໃນການຖືກບູລີ ອີ່ຫຍັງເຮັດໃຫ້ລາວຕ້ອງໄປສູ້ກັບພວກນັ້ນໄດ້ ອັນນັ້ນແມ່ນສິ່ງທີ່ເຮົາຢາກຮູ້ຫັ້ນນະ ສິ່ງທີ່ເຮົາຢາກໄດ້ຫຍັງຈາກເບິ່ງເລື່ອງນີ້ແລ້ວ ທີ່ນ້ອງໆຕ້ອງຝຶກນຳ ເພາະວ່າອັນນີ້ຄືຂັ້ນພື້ນຖານທີ່ລະດັບໃນການໃຊ້ຄວາມຄິດສ້າງສັນນະ ອັນນີ້ ກໍເລື່ອງບົດໜັງນີ້ແຫຼະ ອັນໃດທີ່ມັນ ບົດນີ້ແຫຼະເນາະ ສະຄຣິບທີ່ຈະເປັນກະດູກສັນຫຼັງ ກະທີ່ອີ່ຫຍັງທີ່ມັນຈະ ຮູບເງົາເລື່ອງນັ້ນຈະເດີນທາງໄດ້ໄກຫຼືໃກ້ຫັ້ນນະ ມັນກໍຈະບົດນຳເນາະ ມັນມີຄວາມເລິກຂອງບົດ ຫຼືວ່າມີອີ່ຫຍັງມຸມມອງໃໝ່ໆ ຄືເຮົາກໍລຸ້ນຢູ່ໄດ໋ ເຮົາຊິໄດ້ມຸມມອງໃໝ່ບໍ່ ເຮົາບໍ່ແນ່ໃຈວ່າຜູ້ກຳກັບນີ້ເປັນຜູ້ຍິງ ຫຼືວ່າເປັນປະເພດສອງ ຫຼືວ່າຮັກຮ່ວມເພດຫຼືບໍ່ ຫຼືວ່າມີໝູ່ທີ່ເປັນຈັ່ງຊັ້ນບໍ່ ແລ້ວເຮົາຢາກໄດ້ມຸມມອງຈາກເຂົາເຈົ້າຫັ້ນນະ ວ່າ ເອີຍ ປະສົບການຈິງໆ ເຂົາເຈົ້າ ເຈົ້າສູ້ບູລີຈັ່ງໃດຊີ້ນະ ແບບເຮົາຢາກຮູ້ອີ່ຫຍັງເຮັດໃຫ້ເຂົາເຈົ້າແບບຖືກບູລີແຕ່ບໍ່ຍອມແພ້ໃນຊີວິດ ບໍ່ ມີຫຍັງຊີ້ນະ ທີ່ອັນນັ້ນແຫຼະສິ່ງເຮົາຢາກໄດ້ເຫັນ. ອັນສິ່ງທີ່ອ້າຍໄຊເວົ້ານີ້ຄືວິທີພັດທະນາທາງດ້ານຄວາມພັດທະນາຄວາມຄິດເນາະ ເພາະນັ້ນເວລາເຮົາຄິດໄດ້ ປົກກະຕິເຮົາຊິໃຊ້ສູດນີ້ ເຮົາຊິໃຊ້ແບບ ພໍເຮົາຄິດໄດ້ດາບທຳອິດຈັ່ງຊີ້ ເຮົາຊິພະຍາຍາມຄິດຕໍ່ໄປອີກ ຄິດຕໍ່ ສົມມຸດວ່າຖ້າມັນເປັນຈັ່ງຊີ້ເດ ຖ້າມັນເປັນຈັ່ງຊີ້ເດ ຄືແບບດ້ວຍສະໝອງເຮົານີ້ ເຮົາຄິດຈາກປະສົບການເຮົານະ ມັນໄດ້ສ່ຳນີ້ຢູ່ແລ້ວເນາະ ໝາຍເຖິງວ່າຂອງເຮົາຄືກັນ ມັນກໍຊິໄດ້ດາບທຳອິດ ແຕ່ວ່າຖ້າເກີດວ່າເຮົາໃຫ້ເວລາກັບມັນ ແບບລອງຍົກຄຳຖາມກັບຕົວເອງກໍໄດ້ ຢາກໃຫ້ມັນໄປຂັ້ນກວ່າອີກ ຂັ້ນກວ່າອີກ ມັນຊິມີທາງໃດແດ່ນະ ແລ້ວເຮົາກໍຄ່ອຍມາເລືອກເອົາວ່າຢາກໄປຈັ່ງໃດ ອັນນັ້ນຄືວິທີການພັດທະນາທີ່ອ້າຍໄຊຢາກເຫັນ. ແຕ່ກໍຍ້ອງເນາະ ນ້ອງອະນັນດາ ເບິ່ງຊົງອາດຈະອາຍຸບໍ່ທັນຫຼາຍ ເດົາເອົາ ເດົາເອົາ ເບິ່ງຈາກສະພາບ ເບິ່ງ ຈາກຕົວລະຄອນຫຍັງທີ່ມາ ອາດຈະ ຄັນນ້ອງຍັງຢູ່ມັດທະຍົມນີ້ຖືວ່າ ໂຫດນະ ໂຫດ ຖືວ່າອະນາຄົດນີ້ ໂອ້ ຕາຢ້ານ ຕາຢ້ານໃນແງ່ຝີມືນີ້ໜ້າຈະດີຂຶ້ນໄດ້ອີກຫຼາຍ. ກໍແຫຼະ ຍົກຕົວຢ່າງຄື ສົມມຸດວ່າຍົກຕົວຢ່າງວ່າບົດດີເນາະ ມັນກໍຊິມີແບບໄອເດຍດີເນາະ ອັນໜຶ່ງ ແຕ່ອັນນີ້ໄອເດຍນີ້ ສົມມຸດໃຫ້ຄະແນນໄອເດຍເນາະ ອາດຊິ 50-50 ແຕ່ຖ້າວິທີການເປັນບົດຫັ້ນນະ ເປັນສະກຣີນເພລ ເປັນບົດນີ້ນະ ໂຄງສ້າງມັນແບບໃຫ້ເກືອບເຕັມ 100 ເລີຍວ່າຊັ້ນຊະ ການເລົ່າເລື່ອງນີ້ຖືວ່າດີ ມັນຕ້ອງແຍກໃຫ້ອອກວ່າ ສົມມຸດວ່າເຮົາວ່າບົດດີນີ້ນະ ມັນກໍຊິຕ້ອງມີນີ້ແຫຼະ ເລື່ອງໄອເດຍດີບໍ່ ແລ້ວກໍມາລຽບລຽງດີບໍ່ ປະມານນັ້ນ. ໂອເຄເນາະ ເລື່ອງທີເຈັດ ກາຍເຄິ່ງທາງເລີຍເນາະບັດນີ້. ໂອເຄ ໂອເຄ ເລື່ອງຕໍ່ໄປແມ່ນຊື່ເລື່ອງ Noodle War ກຳກັບໂດຍ ຈັນທະພອນ ເຈົ້າ. ກູເປັນຄົນຈີກຊອງ. ກູເປັນຄົນຖອກນ້ຳໃສ່. ຖ້ວຍກູກໍເປັນຄົນເອົາມາ. ຈານງ່ວມກໍຂອງກູ. ມຶງຄິດວ່າຝາມຶງງຸ້ມ ມັນກໍເປັນຂອງມຶງຊັ້ນຕິ? ໝີ່ກູເປັນຄົນໄປຊື້. ຄັນມຶງຢາກ ມຶງອອກໄປຊື້ເອງແມ. ມຶງໄປຊື້ ແຕ່ເງິນກູ. ໝູ່ຄູ່ເວົ້າກັນແບບນີ້ບໍ? save time in a bottle. The first thing that I'd like to do is to save every day till eternity passes away. ໄອ້ສັດ ໂອ້ຍ ມັນເຫຍເດ້. ຄືບໍ່ຄວາມລົງ ຍັງພໍ ຍັງພໍບໍ່? ແບ່ງກັນກິນທີ່ໂຕະທີໜຶ່ງມັນກໍແລ້ວແລ້ວນະ. ໂອເຄ ເຮີ້ຍ ນີ້ຄືຄວາມແບບຜິດຫວັງໃນລະດັບແບບມະຫາສານເລີຍ ບໍ່ຮູ້ວ່າຊິວ່າຈັ່ງໃດ ເພາະຊັອດສຸດທ້າຍເທົ່ານັ້ນເລີຍ. ຄືແບບພວກເຈົ້າມາເຮັດຫຼິ້ນໄດ້ຈັ່ງໃດນະ? ຄິດມາຕະຫຼອດເວລາໄດ໋ວ່າອາດຊິໄດ້ທີໜຶ່ງກໍໄດ້ ເຮົາອະ ສຳລັບເຮົາໄດ໋ ໝາຍເຖິງວ່າເປັນໜັງທີ່ ເປີດມາລະມັກວ່າຊັ້ນຊະ ມີການເລົ່າເລື່ອງໄດ້ດີ ມີຈັງຫວະການເລົ່າເລື່ອງໄດ້ດີ ແລ້ວກະລຸ້ນມາຕະຫຼອດ ເຮີ້ຍ ມຶງຕ້ອງມີຊັອດຂາຍ ມຶງຕ້ອງມີຊັອດຂາຍ ມຶງຕ້ອງມີຊັອດແບບວ່າຊັອດແອັກຊັນນະນະ ຕ້ອງມີຊັອດຂາຍ ແລ້ວສຸດທ້າຍແລ້ວມັນກໍມີແບບ ໄມ້ທູ່ລອຍຂຶ້ນ ເກັດບໍ່? ແມ່ງແບບໂຄດດີໃຈທີ່ມັນມີຊັອດນັ້ນນະ ບໍ່ຮູ້ວ່າຊິວ່າຈັ່ງໃດ ແຕ່ຫັ້ນແຫຼະ ພວກມຶງຄືເຮັດຫຼິ້ນວະ ກູບໍ່ເຂົ້າໃຈເລີຍວ່າສຸດທ້າຍ ໝາຍເຖິງວ່າແບບມັນເປັນຫຍັງວະ ຖ້າສົມມຸດວ່າໄອ້ສັດຈັ່ງຊີ້ນະ ກໍຕ້ອງມາເຊັດອັບສາກດີໆເນາະ ວ່າສົມມຸດວ່າໃຫ້ເລົ່າໃຫ້ມັນເປັນໜັງຫັ້ນນະ ສົມມຸດວ່າຊິໃຫ້ເລົ່າມັນເປັນໜັງ ບໍ່ແມ່ນວ່າຊິມາໃຫ້ມັນຄືແບບຣຽວລິສຕິກຕອນທ້າຍຫັ້ນນະ ໝາຍເຖິງວ່າອັນນີ້ມັນຄືແບບວ່າເຮົາເບິ່ງແລ້ວເຮົາຮູ້ສຶກວ່າ ອາດຈະພະລັງງານເບິດ ຖ່າຍໄປແລ້ວ ພະລັງງານເບິດ ອາດຈະ ເຮົາວ່າບໍ່ເບິດ ເບິດອອກ ແຕ່ວ່າອາດຈະເປັນຄວາມຕັ້ງໃຈວ່າຢາກຫຼິ້ນຫັ້ນນະ ສ່ວນຫຼາຍມັນມັກຫຼິ້ນບໍ ຫຼືເຮົາກໍບໍ່ເຂົ້າໃຈວ່າເປັນຫຍັງຄືຕ້ອງມັກຫຼິ້ນເຖິງຂະໜາດນີ້ຫັ້ນນະ ບໍ່ເຂົ້າໃຈ ແລ້ວກະຫັ້ນແຫຼະ ມັນເສຍໜັງໄປເບິດ ໜັງ ເພາະຄວາມເປັນໜັງມັນເຮັດມາດີ ອັນນີ້ມັນບໍ່ໄດ້ເຮັດຄລິບຫຼິ້ນໆນະ ຮູ້ສຶກອາດຊິເຮັດຄລິບຫຼິ້ນ ແຕ່ມັນດີກວ່າຄລິບຫຼິ້ນ ເຮົາກໍບໍ່ເຂົ້າໃຈ ແຕ່ວ່າມັນດີຫຼາຍ ໃນຄວາມການເລົ່າເລື່ອງ ປະເດັນ ໄອເດຍ ບິກໄອເດຍ ມັນໂຄດດີເລີຍ ຊື່ກໍຍັງດີລະ ໄວລຸ້ນສ່ວນໃຫຍ່ຄວນເອົາແບບຢ່າງໃນແບບການຄິດຊິຈູເອຊັນ ໃນການຄິດສະຖານະການຫັ້ນນະ ແບບເຮົາບໍ່ຕ້ອງຄິດຫຍັງຫຼາຍລະ ອັນນີ້ແຄ່ກິນໝີ່ນີ້ນະ ແມ່ງຍັງຄິດເປັນໜັງສັ້ນລະມ່ວນໄດ້ຂະໜາດນີ້ຫັ້ນນະ ອັນນີ້ຄືແບບເປັນຕົວຢ່າງທີ່ດີເລີຍ ແລ້ວກະດ້ວຍອຸປະກອນທີ່ເຂົາເຈົ້າມີ ເຂົາເຈົ້າໃຊ້ ເຮົາຄິດວ່າເຂົາເຈົ້າໃຊ້ແບບເຕັມທີ່ ໂດຍທີ່ເອົາຄວາມຄິດສ້າງສັນໃສ່ແບບເຕັມທີ່ນະ ໃນແຕ່ລະຊັອດ ໃນສິ່ງທີ່ເຮົາມີ ໄຟກໍຍັງເຫັນຢູ່ໜ້າຕ່າງ ແຕ່ມັນກໍເບິ່ງດີ ມັນກໍຮູ້ສຶກວ່າໂອເຄ ເຫັນໄຟ ມັນກໍຮູ້ສຶກດີຫັ້ນນະ ໝາຍເຖິງວ່າມັນເສຍຕົງສຸດທ້າຍນີ້ແຫຼະ ທີ່ແບບວ່າຫັກຫຼັງຄົນທີ່ເຮົາຕັ້ງໃຈເບິ່ງຄືເຮົານີ້ນະ ບໍ່ເຂົ້າໃຈວ່າຊິອະທິບາຍຈັ່ງໃດ ແຕ່ວ່າມັນຫັກຫຼັງເຮົາໃນລະດັບໜຶ່ງທີ່ແບບມາອ້ອຍແອ້ກັນນຳຫຼັງຫັ້ນນະ. ກະໂດຍພາບລວມກໍຄືວ່າ ຈັງຫວະດີ ຈັງຫວະດີ ເຂົ້າໃຈໃນການໃຊ້ຂະໜາດເຟຣມພາບ ເລົ່າແບບໂຄລສອັບປຶບໆ ມີດີໄຊຊັອດເປັນວ່າຊັອດນີ້ຄັດມາເປັນຈັງຫວະສະໂລໂມຊັນ ຈັງຫວະດີເລີຍແຫຼະເນາະ ແຕ່ກໍຄືເປັນມວຍ ເປັນມວຍ ຖ້າທຽບເປັນມວຍກໍເປັນມວຍທີ່ມີແຕ່ໝັດແຈັບ ແຕ່ບໍ່ມີໝັດຮຸກເນາະ ແຢັບໆໆໆມາແລ້ວກໍຈົບເລື່ອງເອົາຊື່ໆຫັ້ນນະ ເຮົາຄົນເບິ່ງ ເຮົາຖ້າແບບ ອີ່ຫຍັງວະ ອີ່ຫຍັງວະ ແລ້ວຈະເກີດຫຍັງຂຶ້ນຫັ້ນນະ ແລ້ວມັນເຮັດໃຫ້ເຮົາຜິດຫວັງບ່ອນນັ້ນແຫຼະ ເຊິ່ງກໍເປັນບັນຫາຂອງຫຼາຍໆຄົນເນາະ ວ່າຖ້າຄິດໄປອີກຊັ້ນໜຶ່ງຫັ້ນນະ ເຮົາຊິຕົບຈົບຈັ່ງໃດໃຫ້ມັນມີພະລັງຫັ້ນນະເນາະ ຫຼືວ່າດີໄຊ ຢ່າງຂີ້ລ້າຍດີໄຊຊັອດໃຫ້ຮູ້ວ່າຊິຈົບແບບຊີ້ ກໍໃຫ້ຮູ້ວ່າຕັ້ງໃຈຈົບແບບຊີ້ ດ້ວຍຄວາມຕັ້ງໃຈຊະຫັ້ນນະ ຄືໝັດຮຸກທີ່ຊິເຮັດນັອກຄູ່ຕໍ່ສູ້ໄດ້ຫັ້ນນະ ມັນບໍ່ໄດ້ຖືກດີໄຊມາໃຫ້ມີໝັດຮຸກ ຂະໜາດຊັອດຈົບເຮົາເບິ່ງແລ້ວເຮົາຍັງຮູ້ສຶກວ່າມັນເປັນຄື ເປັນບລູເປີ ຫຼືວ່າເປັນເທກທີ່ວ່າແບບເທກຫຼຸດຫັ້ນນະ ເທກຫຼຸດ ມັນກໍມີສະເໜ່ຂອງມັນ ແຕ່ມັນສຳຜັດໃນເລື່ອງນີ້ນະເນາະ ມັນດີໄຊມາເບິດເລື່ອງແລ້ວນະ ເຮົາຢາກໃຫ້ດີໄຊຕົວສຸດທ້າຍໃຫ້ມັນໜັກໆຊື່ໆເນາະ ກະໄປພັດທະນາເບິ່ງເນາະ. ເນາະ ກໍຫວັງວ່າຊິບໍ່ຄຽດໃຫ້ກັນເນາະ ເພາະວ່າມັກເລື່ອງນີ້ ມັກອີ່ຫຼີ ແຕ່ວ່າຫັ້ນແຫຼະ ຜິດຫວັງຊື່ໆກັບຊັອດສຸດທ້າຍ.